ນນີ້ຕົ້ມປາຄໍ່ອີ່ແມ່ເນາະ. ບັກຫອຍຈູບເນາະ ແມ່ຊື້ 5000. ແຊ່ນ້ຳເກືອເນາະ ໃຫ້ມັນຄາຍຂີ້ດິນອອກມາ. ອັນນີ້ເຮົາຊິແຊ່ໄວ້ກິນຕອນແລງພຸ້ນເນາະ. ອັນນີ້ຍອດຄອນແຄນ. ຍອດຄອນແຄນ. ເອີ ທາວັນກໍບໍ່ເຄີຍກິນຈັກເທື່ອດອກ ມາກິນຢູ່ໃນຕະຫຼາດນີ້ ພໍ່ແມ່ກໍບໍ່ໄດ້ພາກິນດອກ. ເຫັນຄົນກິນໃນຕະຫຼາດວ່າມັນແຊບ ແລ້ວທາວັນກໍເອົາມາກິນກໍແຊບອີ່ຫຼີ ແລ້ວກໍເລີຍກິນເດ້. ທາວັນເຖົ້າພານມັກ ຍອດຄອນແຄນ ອັນນີ້ຮະ ອັນນີ້ໃຫ້ແມ່ນສານ ອັນນີ້ຮະ. ມັນບໍ່ຂົມເນາະ. ເອີ ມັນບໍ່ຂົມໃດ໋ ຍອດຄອນແຄນມັນອອກຫວານໆ. ອາສານນີ້ຊິຂົມ ໜ້ອຍໜຶ່ງ ຂົມໜ້ອຍໜຶ່ງ ບໍ່ຄືຫວາຍ ຫວາຍຫັ້ນຊິຂົມ. ສານນີ້ບໍ່ຂົມເທົ່າໃດ ແບບມັນນົວໆໃດ໋. ແກງອອກ ມັນຢາກແກງບໍ່ໃສ່ຊີ້ນໃສ່ປາກໍນົວ. ອັນນີ້ຫັ້ນຊິໃສ່ກະດູກໄກ່ ອັນນີ້ຮະ ແກງໃສ່ກະດູກໄກ່ເຫຼືອລາບມື້ວານນີ້ເດ້. ອັນນີ້ມັນເປັນຂອງຫາຍາກໄດ໋ ຢູ່ໃນປ່າໃນດົງ ຢູ່ໃນໂຄກໄດ໋ ອັນນີ້ໄດ໋. ເຮົາຫາຍາກ ມັນຈະຄືໜໍ່ໄມ້ນີ້ ແຕ່ມັນບໍ່ຄື ມັນແຊບກວ່າໜໍ່ໄມ້ອີກ. ອັນນີ້ຫາຊິແຊບຢູ່ ເຮົານະ ເຮົາຊິກິນໄດ້ຢູ່ ອັນນີ້ຫາ ຜັກຍອດອັນນີ້ເຮົາກິນບໍ່ໄດ້. ປົນກັນໜ້ອຍໜຶ່ງ. ນີ້ນະ ມັນອອກຂົມໆໜ້ອຍໜຶ່ງ. ໜ້ອຍໜຶ່ງ ມັນຂົມໜ້ອຍໜຶ່ງ ມັນບໍ່ຂົມຫຼາຍ ບໍ່ຄືຫວາຍເດ້ ຫວາຍມັນຊິຂົມໄດ໋. ແລ້ວໂຕນີ້ແຊບ ໂຕນີ້. ແກງແຊບ ອ່ອມແຊບເນາະ. ແກງໃສ່ໄກ່ ອ່ອມໃສ່ໄກ່. ຖ້າເບິ່ງຈັກໜ້ອຍຂັ້ນຕອນການອ່ອມເດີ ທາວັນຊິອ່ອມໃຫ້ ຊິອ່ອມໃຫ້ເບິ່ງ. ນີ້ກໍເປັນກະດູກໄກ່ເນາະ ກະດູກໄກ່ມື້ວານນີ້ ເຫຼືອລາບ ເຫຼືອລາບເນາະ. ມື້ວານນີ້ເຮັດລາບໄກ່ ເຫຼືອແຕ່ກະດູກ ເຮົາຊິມາອ່ອມໃສ່ຍອດຄອນແຄນ. ນີ້ເນາະ ອັນນີ້ກະມີທັງຊີ້ນມານຳ ຊີ້ນໄກ່ ຊີ້ນໄກ່ ແລ້ວກະກະດູກໄກ່ເນາະ ເຮົາຊິໃສ່ແກງຄອນແຄນ ແກງໃສ່ຍອດຄອນແຄນ. ມີຫຍັງອັນນີ້ຫະແມ່? ເລົາ. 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 ເອີ ມີສາມຢ່າງເນາະ ມີສານ ຍອດຄອນແຄນນີ້ຫວານ ສານນີ້ແຫຼະມັນຈະຂົມ ເລົານີ້ສົ້ມ. ອັນນີ້ເລົາເນາະ ອັນນີ້ ເລົາ. ເລົາ. ອັນນີ້ຍອດຄອນແຄນ ອັນນີ້ສານ ອັນນີ້ ຍອດຄອນແຄນ ສາມຢ່າງເນາະ ເຮົາຊິອ່ອມໃສ່ກະດູກໄກ່. ຕຳຜັກບົ່ວ ຫົວສີໄຄ ໝາກເຜັດ ເຜັດດິບ ໃສ່ຂົ້ວໄກ່ ໃສ່ໄກ່. ຫົວສີໄຄກໍຊອຍເອົາ ບົ່ວ. ຂົ້ວກ່ອນ ໃສ່ຂະໜໍ່ແຫຼະ ໃສ່ລົດດີ. ອ່ະ ແລ້ວຢ່າງໜຶ່ງແລ້ວ ອາຫານເຮົາ ລາບຊີ້ນງົວ ຊີ້ນອີກກະ ຈຳແຊງ ປາກໂປ່ງ. ແຊບອັນນີ້ແມ່ ໃສ່ຫິວເຂົ້າແລ້ວນີ້. ຫອຍນີ້ມື້ແລງຈຶ່ງເຮັດເນາະ. ເອີ ໃຫ້ມັນຄາຍກ່ອນ. ໃຫ້ມັນຄາຍກ່ອນ. ໄກ່ເຮົາກໍສຸກແລ້ວເນາະ ບັດນີ້. ມັນສຸກ ບໍ່ສຸກປານໃດ ກໍໄກ່ເຮົາກໍໄດ້ທີ່ແລ້ວ. ດຽວອີ່ແມ່ຊິໃສ່ ນ້ຳຍານາງປັ່ນ. ອັນນີ້ປັ່ນເອງເນາະ. ຕັກລາດ ລາບເຮົາກະມີຜັກເນາະ ມີຜັກ ອັນນ່າ ຂະເມັກ ຜັກຕິ້ວ ໝາກແຕງ ໝາກເຂືອມ່ວງ. ໝໍ້ໄກ່ເຮົາກໍຟົດແລ້ວ ອີ່ແມ່ຊິໃສ່ອັນນີ້ເລີຍ ສາມຍອດ ຍອດຄອນແຄນ ຍອດຫວາຍ ເອີຍ ຍອດສານ ແລ້ວກໍອັນຫຍັງກໍແມ່ ເລົາ ແລ້ວກໍເລົາ. ຜູ້ບາງຄົນກໍຕົ້ມກ່ອນ ແຕ່ແມ່ເຖົ້າວັນບໍ່ຕົ້ມເດ້ ແມ່ເຖົ້າວັນແກງຄືຜັກ ຜັກມັນຍຸບຄືຜັກໃຫ້ກິນໂລດ. ຖ້າໄກ່ເຮົາສຸກ ຖ້າອັນມັນເດືອດມັນສຸກແລ້ວກໍຈັ່ງໃສ່ຜັກນາງຕູເນາະ. ກໍຊິຕົ້ມໃສ່ເຂົ້າຂົ້ວໜ້ອຍໜຶ່ງ. ຊິໃສ່ເຂົ້າຂົ້ວ ແທນເຂົ້າເບືອນນະ. ເຮົາຊິມາຕຳໝາກແຕງເນາະ ໃສ່ໝາກເຜັດແຫ້ງ ສ່ຳນີ້ກໍພໍແຫຼະ ມັນຊິເຜັດ. ກໍໃສ່ກະທຽມກີບໜຶ່ງກໍພໍ. ໃສ່ປາແດກໜ້ອຍໜຶ່ງ ປາແດກດິບເນາະ ເບິ່ງຕອນປາແດກກ່ອນ. ມັນຫອມເດ້ແມ່ເອີຍ. ຫອມ ມັນແຊບ. ຫອມເຂົ້າ. ດຽວລະຫວ່າງລໍອັນນີ້ສຸກເນາະ ຊິມາຕຳໝາກແຕງຕໍ່. ໝາກແຕງເຄິ່ງໜ່ວຍເນາະ ເຮົາຊິໃສ່ຜົງນົວລົງໄປ. ເຮົາໃສ່ນ້ຳຕານໜ້ອຍໜຶ່ງກໍພໍ ອີກໜ້ອຍໜຶ່ງ. ໃສ່ນ້ຳຕານແລ້ວ ໝາກເລັ່ນ ແລ້ວກໍໝາກເອິກ. ໝາກເອິກ ໃສ່ໝາກນາວ. ແລ້ວກໍນ້ຳປາແດກເຮົາຊິເບິດແລ້ວນີ້ ຊິໄປຕົ້ມໃໝ່ເນາະ ປາແດກ. ຕົ້ມໃໝ່ ມັນເປັນຕົ້ມ ໃສ່ກະບວກນະ. ກະສອບ 13 ພັນເບາະ? ແມ່ຊື້ຖ່ານ ກະສອບ 13 ພັນ ດັງຖ່ານນຳ ດັງແກັດນຳເນາະ. ອ່ອມກັບກົດໄດ້ທີ່ແລ້ວ ໃສ່ເຂົ້າຂົ້ວລົງໄປ ເພາະວ່າເຮົາບໍ່ໄດ້ໃສ່ເຂົ້າເບືອເດ້ ໃຫ້ມັນຫອມ. ໝົດເລີຍ ໃສ່ເຂົ້າຂົ້ວ. ຂົ້ວນີ້ກໍຕຳເອງອະ? ເອີ ຂົ້ວເອງ ຕຳເອງ. ໃສ່ຜັກຕູອະ. ຫອມເລີຍ. ຫອມ. ເອີ້ນອ້າຍລົງມາ ເອີ້ນໂກ້ລົງມາກິນເຂົ້ານຳກັນ. ຫອມເດ້ ແຊບເດ້ເນາະ. ອ່ະ ຕັກເລີຍແມ່. ເອົາໄປກິນ ເອີ້ນອ້າຍລົງມາກິນ. ກັບເຂົ້າເຮົາກໍແລ້ວແລ້ວເດີທຸກຄົນເອີຍ. ມີອ່ອມໄກ່ໃສ່ສາມຍອດເນາະ ແລ້ວກະລາບຊີ້ນງົວ ແລ້ວກະຕຳໝາກແຕງເນາະ ແລ້ວກະມີຜັກນຳ. ມາເດີ ມາກິນເຂົ້ານຳກັນເດີ. ນີ້ມີເຂົ້າປຸ້ນພ້ອມເນາະ ໄວ້ກິນກັບຕຳເນາະ. ເຂົ້າໜຽວຮ້ອນໆ ອັນນີ້ເຂົ້າໃໝ່ເດ້ນີ້ ເຂົ້າໃໝ່ຫອມໆ. ດຽວຊິມອັນນີ້ອີ່ແມ່ກ່ອນ. ແຊບ ແຊບນົວຫຼາຍ ຍັງຟັນແຄວນະ. ນີ້ເນາະ ລາບ. ອຸ້ຍ ຕອນໃຫຍ່ໂພດ. ລາບກໍແຊບ ຂົມດີ. ອັນນີ້ຊີ້ນໄກ່ເນາະ ກັບຍອດຄອນແຄນ. ຕຳໝາກແຕງ ກິນເຂົ້າໜຽວກ່ອນ. ຫຸງເຂົ້າເຈົ້າໄວ້. ເອົາເນາະທຸກຄົນ ບັດນີ້ ຕຸນາຂໍໂຕກິນເຂົ້າກ່ອນເດີ ແລະ ຫຼັງຈາກກິນເຂົ້າແລ້ວ ດຽວຊິພາໄປອອກໄປເລາະຢູ່ທາງນອກໜ້ອຍໜຶ່ງເນາະ. ອ່ອມໄກ່ແມ່ວັນເນາະ ອັນນີ້ ອ່ອມໄກ່ໃສ່ສາມຍອດ ອັນນີ້ຕຳໝາກແຕງ ແລ້ວກະລາບງົວແຊບໆເນາະ ລາບໃສ່ບີຂົມໆ. ເອົາລອງເບິ່ງ. ອັນນີ້ເປັນໄຂ່ລູກນົກກະທາເນາະ. ເອົາເນາະທຸກຄົນ ອັນນີ້ກໍຄືໄຂ່ລູກທີ່ເຮົາແກະແລ້ວເນາະ. ຄັນໃຫ້ເຮົາເຫັນເບິ່ງທາງໃນມັນເນາະ ແກະເບິ່ງທາງໃນມັນ ມັນກະບໍ່ເປັນຕາກິນຫັ້ນແຫຼະເນາະ. ສະນັ້ນເວລາກິນ ປູນາຊິບໍ່ແກະອອກ ກໍຄືວ່າກິນເບິດໜ່ວຍເລີຍຫັ້ນນະ ກິນເບິດລູກເລີຍເນາະ. ນີ້ເຮົາກໍກິນກັບຜັກແພ້ວ ແລ້ວກໍມີເກືອກັບພິກໄທເນາະ ອັນເປັນເອົາໄວ້ຈ້ຳກິນເນາະ. ປູນາເຄີຍເບິ່ງໃນສາລະຄະດີເນາະ ກໍຄືເພິ່ນເວົ້າວ່າໄຂ່ລູກນີ້ມັນເປັນຢາ ມັນຄ້າຍໆເປັນຢາຊູກຳລັງຫັ້ນນະ ຊູກຳລັງອີ່ຫຍັງກໍບໍ່ຮູ້ເນາະ. ອັນນີ້ກໍຄືວ່າບໍ່ໄດ້ກິນເພື່ອຊູກຳລັງຫຍັງດອກ ກິນຍ້ອນຄວາມແຊບເນາະ ມັກກິນກໍເລີຍຊື້ມາກິນ. ຖ້າໃຜມາແລະຢາກລອງຊິມກະ ດຽວຊິພາໄປຊິມກະໄດ້ເນາະ. ຮັບຮອງວ່າກິນແລ້ວຊິຕິດໃຈເດີ. ເອົາເນາະທຸກຄົນ ຕອນນີ້ປູນາຂໍລາທຸກຄົນໄປເທົ່ານີ້ກ່ອນເນາະ. ດຽວຊິໄປກິນໄຂ່ລູກໃຫ້ເບິດກ່ອນ. ໃຜມັກຄລິບນີ້ຢ່າລືມກົດໄລ ກົດແຊ ກົດ Subscribe ຕິດຕາມກັນຫຼາຍໆເນາະ. ຕອນນີ້ກະຂໍລາທຸກຄົນໄປເທົ່ານີ້ກ່ອນ. ພົບກັນໃໝ່ຄລິບໜ້າເດີທຸກຄົນ. ບາຍບາຍ.